ຊົນດີ ແທງດີ. Rau kiag tam sim no kwv kiag lawm. Ua yuv, ua yuv, muaj ceem tiag tiag lawm. Ua yuv, ua yuv. Zoo tiag tiag, zoo tiag tiag. Ua yuv, chob kiag kub lawm, ua yuv. Koj chob kiag kuv, kuv chob kiag koj tam sim no. Tus dub chob kiag tus liab kub ntag. Tiam sis tus liab kuj rov qab chob kiag tus dub thiab. ຊົນດີແທງດີ ເຈົ້າກະແທງໄປທີ່ເຈົ້າ ເຈົ້າກະແທງໄປທີ່ເຈົ້າ. ເປັນແນວໃດນັ້ນ ຂໍຕິດຕາມແທງດີ. Ua yuv, kwv kiag kub, ua yuv. Heev tiag tiag, heev tiag tiag, heev tiag tiag. Tus dub ntag ib tag. Heev tiag tiag. Heev tiag tiag, heev tiag tiag. Tus dub tuaj deb tuaj tiam sis tsis tau ntshai kiag lawm. Nkaus laib ces lawv tus tais kiag tej ntawd. Teb plab. ກໍຖືວ່າງົວຄູ່ນີ້ເປັນງົວທີ່ມີປະຫວັດເນາະ ຊົນດີແທງດີ ເພື່ອເປັນແນວໃດນັ້ນ ພວກເຮົາຈະຕິດຕາມຜົນການແຂ່ງຂັນ. ສຳລັບເຈົ້າຂອງງົວຫັ້ນໃຫ້ເຂົ້າພຽງໄດ້ແຕ່ຜູ້ດຽວເນາະ ນອກນັ້ນຖ້າວ່າງົວຫັ້ນ ຖ້າວ່າສອງຄົນຈູງກໍໄດ້ ແຕ່ວ່າຫຼັງຈາກໂຊນແລ້ວກໍຂໍໃຫ້ອອກ ແລະຕໍ່ໄປຄູ່ທີສອງໃຫ້ມີຄວາມພ້ອມໃນການຂັບຂີ່ເນາະ ສຳລັບງົວຂອງທ່ານໄຊຈົງຢ່າງເນາະ ມາຈາກບ້ານອ່າວກາງ ເມືອງອາໂອ ແຂວງໄຊສົມບູນ ທີ່ຈະພົບກັບງົວຂອງທ່ານ Tsis tau ntshai kiag thiab lawm. ແລ້ວກໍສົມຊື່ສົມສັກສີເນາະ ຖືວ່າງົວຄູ່ນີ້ ສົມຊື່ສົມສັກສີ ທີ່ເປັນງົວທີ່ມີລາຄາແພງ ແລ້ວກໍງົວທີ່ຊົນດີ ຖືວ່າງົວທີ່ມີປະຫວັດ ກໍຖືວ່າບໍ່ແມ່ນທຳມະດາເນາະ. Tsis pom li, ກໍຖືວ່າງົວທີ່ມີປະຫວັດ ບໍ່ແມ່ນທຳມະດາເນາະ. ງົວທີ່ມາຈາກແຂວງຊຽງຂວາງກໍເປັນງົວທີ່ໂທນຊົນດີ ແທງດີ ທັງໂທນໃຈສູ້ເນາະ. ງົວທີ່ແຂວງໄຊສົມບູນເຮົາກໍເປັນງົວທີ່ໂທນຊົນດີຄືກັນເນາະ. ກໍຖືວ່າສຸດຍອດເລີຍ. ຜົນການແຂ່ງຂັນນັ້ນຍັງບໍ່ທັນຮູ້ເນາະ. ງົວທີ່ໂທນ ສຸດຍອດເລີຍນະ. ບໍ່ແມ່ນທຳມະດາພີ່ນ້ອງ. ງົວການແຂ່ງຂັນໃນຄັ້ງນີ້ກໍມາງົວທີ່ເຄີຍມີປະຫວັດ ຊົນດີ ທົນ ເກັ່ງ ຖືວ່າສຸດຍອດເລີຍເນາະ. ສຸດຍອດເລີຍ. ຜົນການແຂ່ງຂັນນັ້ນ ພວກເຮົາຍັງຕິດຕາມວ່າບໍ່ແມ່ນໃຜຈະຊະນະເນາະ. ກໍຖືວ່າງົວທັງສອງຫັ້ນກໍຍັງກຽມຈິດກຽມໃຈ ຍັງສູ້ຢູ່ ຍັງບໍ່ທັນມີຕົວໃດຊະນະ. ເພາະວ່າງົວໂຕດຳນີ້ກໍເປັນງົວທີ່ທົນ Tsim nyog peb xees thiab rau xees lub no saib. Heev tiag tiag, ua rau tus dub nto kiag ob pheej ntawd. Tus dub ib nyuag loj zog thiab kub ntev zog lawm, rau nws swb kiag lawm na. Tab sis mas tsuas cas rau lwm zaus. Kub txuas ntxiv no mus. ເມືອງຈັນທົງ ແຂວງໄຊສົມບູນເຮົາ ກໍເປັນໂຕໃຫຍ່ຂອງລາວ ງາມເນາະ ແທງດີດ້ວຍກັນເນາະ. ເອົາອອກມາເລີຍ ທັງສອງໂຕອອກມາທັງທີເດີມເລີຍເນາະ. Kub txuas ntxiv no yog ບໍ່ແມ່ນທຳມະດາເນາະ. ງົວຄູ່ນີ້ກໍເປັນງົວທີ່ເຄີຍມີປະຫວັດ ເຄີຍມີຊື່ສຽງ ທີ່ມາໃນລາຄາທີ່ໂຕລະ 50 ລ້ານກີບແລ້ວ ສອງໂຕນີ້ເນາະ ທີ່ວ່າຕົວທີ່ມີລາຄາແພງໆເນາະ ທີ່ເຄີຍມີປະຫວັດ ແລ້ວກໍຊົນດີ ແທງດີ. ເອົາ ເປັນຈັ່ງໃດ ພວກເຮົາຕິດຕາມມາດ້ວຍງົວຄູ່ນີ້. Alo. Alo. ເອົາໃຫ້ເຈົ້າຂອງງົວຈັບ ເຂົາຈັບເຂົາງົວກັນກໍໄດ້. ງົວສອງໂຕນີ້ກໍເປັນງົວທີ່ມີປະຫວັດດ້ວຍກັນເນາະ. ເອົາ ພວກເຮົາຕິດຕາມເນາະ. ເອົາ ບໍ່ເປັນຫຍັງເນາະ. ຖ້າມີຄົນພ້ອມກໍໃຫ້ຈູງເຂົ້າມາເລີຍ. Cuab Rwv Vaj tus nyob Pham Xab Koo. ກໍຖືວ່າງົວສອງຄູ່ນີ້ກຳລັງເຂົ້າງາມຊະກ່ອນເນາະ ເພາະວ່າມັນເດັດຮອດແລ້ວ. Saib na, tam sim no nrau kiag li nej pom tam sim no na, cab kiag los ntag na. Kuv twb peb na, nrau kiag na. Nrau xwb xwb, kuv no qhov tsis nrau tsis hais na. Sib pim tas li, sib plaub na. Sib pim tiag tiag ob tug yog. Sib pim tiag tiag lawm, tsis nrau tsis hais lawm. ເອົາ ເປັນຈັ່ງໃດ ພວກເຮົາຍັງຕິດຕາມຢູ່ວ່າຈະເປັນຈັ່ງໃດເນາະ. ເອົາ ງົວຄູ່ນີ້ພວກເຮົາຈະຕິດຕາມວ່າມັນຈະເປັນຈັ່ງໃດເນາະ. ເພາະວ່າກຳລັງແທງນຳທຽບຢູ່ເນາະ. Thawj khub puas tas na, los zaum saib qhov no nyob nrad ncav. Thaij tsis pom tsis qab. Zas pob tw no qhov tsis nrau tsis hais na, tseem cuab thaj xwb na. Tus me nyuam na, ib nyuag dhia los thiab lauj. ເອົາ ຈະເປັນແນວໃດນັ້ນ ເຮົາຕິດຕາມເນາະ. Tam sim no muab vas rau kom nrau. ເກືອບ ເພາະວ່າຍັງເປັນການປຶກສາຫາລືຖາມຂ່າວຄາວວ່າເຈົ້າມາແຕ່ໃສເນາະ. ຍັງເປັນການຖາມຂ່າວຖາມຄາວວ່າສະບາຍດີເນາະ. ໂອ້ຍ Nrau kiag nej pom no na. ບໍ່ແມ່ນທຳມະດາເນາະ. ງົວຄູ່ນີ້ຈະເປັນງົວທີ່ສົມບູນ ແລ້ວກໍເກັ່ງທີ່ສຸດເລີຍເນາະ. ແຕ່ວ່າຜົນການແຂ່ງຂັນນັ້ນຈະເປັນແນວໃດນັ້ນ ຕ້ອງຕິດຕາມເນາະ. ໝູ່ເຕັມເລີຍ. ໂອ້ຍ ໂອ້ຍ ຈ້ະ ຈັງຫວະດີເດີ. ໂອ້ ໂອ້ ບໍ່ແມ່ນທຳມະດາເນາະ ຍັງມີການລັອກລໍ້ ແລ້ວກໍຍັງມີການລັອກເນາະ. ງົວຄູ່ນີ້ຖືວ່າສົມ ຈັກເຂົ້າວ່າສົມເລີຍເນາະ ເພາະວ່າເຂົາກໍຍາວເທົ່າກັນ ໃຫຍ່ກໍໃຫຍ່ສ່ຳກັນເນາະ ລີລາກໍຄືກັນເນາະ ເປັນຈັ່ງໃດ? ເຂົ້າວ່າໂອ້ ຈ້າ. ຖືວ່າຍັງຖາມຄວາມສະບາຍດີຢູ່ ເຈົ້າກໍບໍ່ຢາກໃຫ້ຂ້ອຍຊະນະ ຂ້ອຍບໍ່ຢາກໃຫ້ເຈົ້າຊະນະເນາະ ມັນເປັນການປຶກສາ. ອັນນັ້ນກໍແຊງ ກໍເຊັກຕົງຕາກັນເດີ ຍິນດີໃສ່ສົມບູນເນາະ ຊິຍັງດີກັນເດີ ແຄ່ນັ້ນຢູ່ນີ້ຊິເບົານະ. ເອົາ ເປັນຈັ່ງໃດ? ໂອ້ຍ Ib pliag zaum no nyuj sib nrau tas, yuav coj nej mus saib lawm ntau tuab lub sib xeem ntau tuab lub thiab na. Lom zem tiag tiag lawm no. Peb caug ntej, peb caug ntej. ເປັນໃດນັ້ນພວກເຮົາຈະໄດ້ ເປັນເຈົ້າເດ້ມາວ່າ ຢູ່ຢ່າລືມບລັອກ ງົວທີ່ມາຈາກ ກໍບໍ່ເຄີຍແພ້ໃຫ້ໃຜເນາະ ແລ້ວກໍງົວທີ່ເມືອງກະລຶມເພິ່ນອອກກໍບໍ່ເຄີຍແພ້ໃຜມາກ່ອນອີກເນາະ. ສອງຄູ່ນີ້ກໍຖືວ່າຊົນທົນ ແລ້ວກໍຊົນດີ. ກໍເປັນໃດນັ້ນພວກເຮົາຈະຕິດຕາມເລີຍເນາະ. ຍັງຊົນຢູ່ເນາະ ກຳລັງຍັງ ທີ່ຄິດຈະໄດ້ຊະນະນັ້ນ ຍັງທົນ ຍັງຊົນຢູ່ ຄູ່ນີ້. ເອົາ ເປັນຈັ່ງໃດ ເປັນການແຂ່ງຂັນເນາະ ເຈົ້າຈະຊະນະຂ້ອຍ ຫຼືເຈົ້າ ຂ້ອຍຈະຊະນະເຈົ້າເນາະ ຍັງເປັນການສູສີກັນຢູ່. ກໍຖືວ່າສຸດຍອດເລີຍຄູ່ນີ້ເນາະ. ງົວຄູ່ນີ້ບໍ່ແມ່ນທຳມະດາເນາະ. ເປັນໄປໄດ້ ອ້າວ ແທງ ຖືວ່າລຸກບໍ່ໄດ້ເນາະ. ເຈົ້າແທງ ແທງ ແທງ ເຈົ້າ ສູ້ໆກັນຢູ່ເນາະ ຄູ່ນີ້ເນາະ. ໄດ້ເລີຍ ແບບນີ້ເລີຍ ເບິ່ງຫົວຕາຢູ່ເນາະ ບໍ່ໄດ້ຊອຍ. ກໍຖືວ່າຄູ່ນີ້ຍັງສູສີກັນຢູ່. ແທງໄປ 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 ເນຍ ລື່ນໃຈຮ້ອນແລ້ວເນາະ. ດຽວນີ້ມັນຍັງສູສີກັນຢູ່ ແທງໄປ ຍັງບໍ່ຖືກຢູ່. ອັນເປັນໄປໄດ້ ແທງ ໂດນເລີຍ ໂດນ ໂດນ ໂດນເລີຍ. ແທງ ໂອ້ ຍັງສູສີກັນຢູ່ ເຈົ້າຍັງແທງບໍ່ຖືກ ເຂົາກໍຍັງແທງບໍ່ຖືກເຈົ້າເນາະ. ຍັງສູສີກັນຢູ່. ເປັນໄງ ຜົນການແຂ່ງຂັນເນາະ. ເຈົ້າຍັງແທງ ເຂົາຍັງແທງເຈົ້າຢູ່ບໍ່? ວ່າຍັງຊົນຢູ່ ຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ເພາະວ່າຍັງຊົນກັນຢູ່ ຜົນການແຂ່ງຂັນຍັງບໍ່ທັນຮູ້ວ່າໃຜຊະນະເນາະ. ເອົາສຸດຍອດເລີຍຄູ່ນີ້ ຈະເປັນຈັ່ງໃດ? ແທງໄປ Rau yam twm na tus no, noj pas thawj li twm na, heev tiag tiag lawm. Tsis tau muaj tus swb li ntag lawm. ໃຜຈະເປັນຜູ້ຊະນະເນາະ? ຈະເປັນງົວຂອງເມືອງອະນຸວົງເຮົາ ຫຼືວ່າຈະເປັນງົວຂອງເມືອງປະທຸມ. ເອົາ ເປັນຈັ່ງໃດ? ຜົນການແຂ່ງຂັນຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ແຊງຖືກບໍ່? ແຊງຖືກບໍ່? ຍັງບໍ່ຖືກອີກເນາະ. ຖືວ່າເພິ່ນຍັງແຊງບໍ່ຖືກ ເພິ່ນຍັງແຊງບໍ່ຖືກເຈົ້າເນາະ. ເອົາ ເປັນຈັ່ງໃດ? ຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ຍັງບໍ່ຖືກອີກເນາະ. ຖືວ່າແຂງສຸດຍອດເລີຍ ຍັງບໍ່ຖືກເນາະ. ເຈົ້າກໍມີມວຍ ເຈົ້າກໍມີມວຍ. ເປັນກັນຊື່ໆກັນ ແທງຖືກບໍ່? ຍັງບໍ່ຖືກອີກເນາະ. ວ່າຄູ່ນີ້ສູສີທີ່ສຸດເລີຍເນາະ. ຊົນມາເປັນເວລາຫຼາຍນາທີແລ້ວເນາະ. ຖືວ່າຍັງບໍ່ທັນຮູ້ຜົນ. ແທງຖືກບໍ່? ຍັງບໍ່ຖືກອີກ. ເຈົ້າແທງຂ້ອຍ ຂ້ອຍແທງເຈົ້າເນາະ. ຖືວ່າເກັ່ງເທົ່າກັນ ຍັງບໍ່ຖືກເນາະ. ເປັນຈັ່ງໃດ? ຖືວ່າພວກເຮົາຍັງຕິດຕາມວ່າຈະເປັນຈັ່ງໃດເນາະ. ຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ເຈົ້າຍັງແທງບໍ່ຖືກເຂົາ ເຂົາຍັງແທງບໍ່ຖືກເຈົ້າ. ເອົາ ຍັງສູສີກັນຢູ່. ເຈົ້າຍູ້ຂ້ອຍ ຂ້ອຍຍູ້ເຈົ້າເນາະ. ໃສ່ແຮງໄປແຮງມາ. ເອົາ ເປັນຈັ່ງໃດ? ຜົນການແຂ່ງຂັນຈະເປັນງົວຂອງທ່ານໃດຊະນະ ຍັງບໍ່ທັນຮູ້ເນາະ. ເພາະວ່າການແຂ່ງຂັນຍັງສູສີກັນຢູ່. ບໍ່ແມ່ນທຳມະດາເນາະ. ຖືວ່າສູສີກັນຢູ່. ເຮົາກໍຖືວ່າຍັງສູສີກັນຢູ່. ງົວສອງໂຕນີ້ຍັງສູສີກັນຢູ່. ຍັງບໍ່ທັນຮູ້ວ່າໃຜຊະນະເນາະ. ເປັນຂອງໃຜ? ຍັງສູສີກັນຢູ່. ເຈົ້າຍົກຂຶ້ນ ຂ້ອຍຍົກເຈົ້າ. ຍູ້ໄປຍູ້ມາ ຍັງສູສີກັນຢູ່. ເຮົາກໍຖືວ່າຍັງສູສີກັນຢູ່. ພວກເຮົາຍັງຕິດຕາມຜົນການແຂ່ງຂັນວ່າຈະເປັນແນວໃດເນາະ. ກໍຖືວ່າຊົນມາເປັນເວລາດົນແລ້ວເນາະ. ຍັງບໍ່ທັນຮູ້ວ່າໃຜຊະນະເນາະ. ຍັງສູສີກັນຢູ່. ເຈົ້າແທງຂ້ອຍ ຂ້ອຍແທງເຈົ້າເນາະ. ເອົາ ເປັນຈັ່ງໃດ? ຍັງຍົກໄປຍົກມາເນາະ. ຍົກໄປຍົກມາ ຍັງບໍ່ທັນຮູ້. ໂອ້ຍ ໂອ້ຍ ສຸດຍອດເລີຍ. ເປັນໄງ? ຖືວ່າຍັງບໍ່ທັນຮູ້ເນາະ. ຍັງບໍ່ທັນຮູ້ວ່າໃຜຈະຊະນະເນາະ. ສູສີກັນຢູ່. ຍັງບໍ່ທັນຮູ້ວ່າຜົນອອກມາຈະເປັນຈັ່ງໃດເນາະ. ຄູ່ນີ້ກໍຍັງບໍ່ທັນຮູ້ໃຜຊະນະ. ເຈົ້າຊິຊະນະໃຜບໍ່? ຍັງສູສີກັນຢູ່. ຍັງບໍ່ທັນຍອມອອກເນາະ. ຍັງບໍ່ທັນຍອມແພ້ເນາະ. ເປັນໄງ? ຍັງບໍ່ທັນແທງຖືກອີກເນາະ. ຍັງສູສີກັນຢູ່. ເອົາ ເປັນໄງເຈົ້າເນາະ? ກໍຖືວ່າຍັງສູສີກັນຢູ່. ງົວສອງໂຕນີ້ຍັງບໍ່ທັນຮູ້ເນາະ ຜົນອອກມາຈະເປັນຈັ່ງໃດ. ກໍຖືວ່າຊົນມາເປັນເວລາດົນແລ້ວເນາະ. ງົວທີ່ຊົນທົນ ແລ້ວກໍບໍ່ເຄີຍແພ້ເນາະ ຖືວ່າຊະນະ ແລ້ວກໍບໍ່ໄດ້ຍອມແພ້ປານໃດເນາະ ກໍຖືວ່າຍັງບໍ່ທັນຍອມອອກເນາະ ເປັນຈັ່ງໃດ ຍັງແທງບໍ່ຖືກອີກ ຍັງສູສີກັນຢູ່ ຍັງບໍ່ທັນຮູ້ເນາະ ຜົນອອກມາເປັນຈັ່ງໃດ ເຈົ້າກໍທົນ ຂ້ອຍກໍທົນ ເຈົ້າກໍຊົນບໍ່ຖືກຂ້ອຍ ຂ້ອຍກໍຊົນບໍ່ຖືກເຈົ້າເນາະ ຍັງສູສີກັນຢູ່ ເອົາ ເປັນຈັ່ງໃດ ເອົາ ເປັນຈັ່ງໃດ ຍັງສູສີກັນຢູ່ເນາະ ເອົາ ເປັນຈັ່ງໃດ ຖືກບໍ່ ຍັງບໍ່ຖືກອີກເນາະ ກໍຖືວ່າຊົນດົນແລ້ວ ຄູ່ນີ້ເນາະ ເພາະວ່າແຮງກໍຍັງ ຍັງສູສີກັນຢູ່ ກໍຖືວ່າຕ່າງຝ່າຍຕ່າງສູສີກັນເນາະ ຕັດສິນກັນຍັງບໍ່ທັນໄດ້ເນາະ ເອົາ ເປັນຈັ່ງໃດ ຖືກບໍ່ ຍັງບໍ່ຖືກອີກເນາະ ກໍຖືວ່າຍັງສູສີກັນ ເອົາອີກຄູ່ໜຶ່ງເນາະ ກຳມະການຕັດສິນການແຂ່ງຂັນກິລາທີ່ມາຂ້າງເນາະ ໃຫ້ປະຈຳສະໜາມເນາະ ແລ້ວກໍຕົວນັກກິລາເນາະ ເພາະວ່າສອງຄູ່ນີ້ແຂ່ງບໍ່ຖືກເນາະ ແລ້ວເອົາໃສ່ຫົວ ຄູ່ນີ້ຍັງສູສີກັນຢູ່ ຖືວ່າດີອົກດີໃຈນຳເຈົ້າຂອງງົວເນາະ ທີ່ນຳໄດ້ງົວໂຕທີ່ຊົນທົນ ແລ້ວກໍຊົນດີ ມາເຂົ້າຮ່ວມງານແຂ່ງຂັນຂອງທ່ານແຂວງພວກເຮົາເນາະ ກໍຖືວ່າດີອົກດີໃຈນຳເຈົ້າຂອງງົວແຕ່ລະທ່ານເນາະ ກໍຖືວ່າໄດ້ນຳເອົາງົວໂຕທີ່ຊົນດີທົນ ມາຊົມໃຫ້ບັນດາພໍ່ແມ່ພີ່ນ້ອງຂອງເຮົາໄດ້ຊົມ ແລະກໍໄດ້ເບິ່ງເນາະ. ເປັນຈັ່ງໃດ ຊະນະບໍ່? ເຈົ້າຊິເຮັດໃຫ້ຜູ້ໃດຈະຊະນະ? ຍັງສູສີກັນຢູ່. ເກັ່ງຕໍ່ເກັ່ງນີ້ ເຈົ້າກໍແທງບໍ່ຖືກຂ້ອຍ ຂ້ອຍກໍແທງບໍ່ຖືກເຈົ້າເນາະ. ກໍຖືວ່າສຸດຍອດເລີຍເນາະ. ເອົາ ເປັນຈັ່ງໃດ ຖືວ່າຄູ່ນີ້ສຸດຍອດເລີຍເນາະ. ເລື່ອງຊົນເປັນເວລາດົນ ໃຊ້ເວລາຫຼາຍແລ້ວ. ຄູ່ນີ້ຖືວ່າສຸດຍອດເລີຍ. ໃຊ້ເວລາຫຼາຍ ຄູ່ເອກເນາະ. ເຮັດເຈົ້າໜ້າທີ່ເນາະ. ຄູ່ທີສາມ ຄູ່ທີໜຶ່ງນີ້ບໍ່ແມ່ນທຳມະດາເນາະ. ວັດໃຈເນາະ. ສຸດຍອດເລີຍຄູ່ນີ້ ເລື່ອງຄົນຄົນ ອຸດເນາະ. ເປັນຈັ່ງໃດ ເປັນຈັ່ງໃດ ກໍຖືວ່າສຸດ